ມື້ນີ້ຈະມາສອນວິທີການເຊັດອັບທີວີແບບລູກຄ້າເອົາກັບເອງເນາະ. ສຽບໄຟຮຽບຮ້ອຍແລ້ວ ກໍມາເລືອກພາສາ ໃຫ້ເລືອກພາສາໄທ ແລ້ວແຕ່ເຮົາ ຄັນຕ້ອງເກັ່ງພາສາອັງກິດກໍເອົາພາສາອັງກິດ. ໂອເຄ ເລືອກພາສາໄທ ໄທເສັດແລ້ວກໍມາເລືອກພູມິປະເທດ ເຮົາກໍມາເລືອກພູມິປະເທດເປັນໄທ. ໃນກໍລະນີນີ້ເຮົາເລືອກເປັນຕັ້ງຄ່າພື້ນຖານໄປກ່ອນ ກໍມີສັນຍານໄວຟາຍຢູ່ບ້ານ ກໍໃສ່ສັນຍານໄວຟາຍຢູ່ບ້ານ. ອັນນີ້ກໍໃສ່ສັນຍານໄວຟາຍຮຽບຮ້ອຍເນາະ. ຖ້າລູກຄ້າຍັງບໍ່ມີໄວຟາຍ ກໍລູກຄ້າກໍຂ້າມໄປກ່ອນ ກົດລົງມາລຸ່ມສຸດ ແລ້ວກໍກົດຄຳວ່າຂ້າມ. ອັນນີ້ຄືໃສ່ໄວຟາຍຮຽບຮ້ອຍແລ້ວ ກໍຖ້າ. ລະບົບກູເກີນນີ້ໃຊ້ນຳກັນໄດ້ເບິດທຸກຍີ່ຫໍ້ນະ ກໍຈະຄ້າຍໆກັນ. ອັນນີ້ແມ່ນຂອງ ຮູ້ສຶກໂຊນີເນາະ. ໃຊ້ເວລາເຊັດອັບກໍປະມານ 10 ປາຍນາທີ. ອັນນີ້ກໍຊິຕັດຕໍ່ໜ້ອຍໜຶ່ງ. ຫຼັງຈາກຂຶ້ນນີ້ມາກໍກົດຍອມຮັບ ກົດລົງມາຍອມຮັບອີກ. ຫຼັງຈາກນັ້ນກໍລໍ ກົດໂອເຄ ກົດລົງມາລຸ່ມສຸດນະ ຕົກລົງທັງໝົດ ຍອມຮັບ ກົດປິດແບບນ້ອຍ. ຖັດໄປ ກົດໝາຍເລກໜຶ່ງສີ່ໂຕ ໜຶ່ງສີ່ໂຕ ເລື້ອຍໆ. ໂອເຄ ກົດຂ້າມ ເຮົາບໍ່ມີເຄເບິນ ເຮົາບໍ່ໄດ້ໃສ່ເຄເບິນ ກົດຂ້າມໄປ ກົດພາຍຫຼັງ. ໃສ່ລະບົບຕັ້ງແບບຜະໜັງ ຫຼືວ່າຕັ້ງໂຕະ ອັນນີ້ກໍຕັ້ງໂຕະ ເຮົາກົດຕັ້ງໂຕະ ແລ້ວກໍຖ້າ ຕັ້ງຄ່າຖັດໄປ ເນັກ ຕົກລົງ ຕົກລົງ ເສັດສິ້ນ. ອັນນີ້ຄືເປັນພື້ນຖານເສັດສິ້ນ ແຕ່ວ່າຍັງບໍ່ໄດ້ໃສ່ຈີເມວ. ບັດນີ້ເຮົາຈະໃສ່ຈີເມວແລ້ວ ບັດນີ້ລໍມັນຂຶ້ນໜ້າຫຼັກກ່ອນ. ພໍມັນຂຶ້ນໜ້າແບບນີ້ມາກະ ທີ່ຈິງເຮົາສາມາດເບິ່ງຢູທູບໄດ້ແລ້ວ ແຕ່ວ່າເຮົາຕ້ອງໃສ່ຈີເມວໃຫ້ມັນຮຽບຮ້ອຍເນາະ. ໂອເຄ ກໍຕ້ອງໃສ່ໄປທີ່ກູເກີນທີວີລຸ່ມໆເນາະ ຕັ້ງຄ່າກູເກີນທີວີ. ຫຼັງຈາກນັ້ນມັນຈະລໍໃຫ້ເຮົາໃສ່ເມວ. ຖ້າວ່າເຮົາບໍ່ໃສ່ເມວ ເຮົາຊິບໍ່ສາມາດທີ່ຈະໂຫຼດແອັບພລິເຄຊັນ ຫຼືວ່າອັບເດດເຟີມແວຫຍັງໄດ້ເນາະ. ກະເຮົາໃສ່ເມວຂອງເຮົາໄປ. ພໍໃສ່ເມວເສັດແລ້ວ ເຮົາກໍມາໃສ່ພາສເວີດເນາະ ເຮົາກໍມາໃສ່ພາສເວີດຂອງເຮົາ. ພໍໃສ່ພາສເວີດແລ້ວກໍກົດເອັນເຕີໄປ. ເຮົາໃສ່ພາສເວີດຮຽບຮ້ອຍແລ້ວເນາະ ໃສ່ເມວ ໃສ່ພາສເວີດຮຽບຮ້ອຍແລ້ວ ກົດຖັດໄປ ແລ້ວກໍຍອມຮັບ ຍອມຮັບໄປເລື້ອຍໆ ກົດລົງມາຍອມຮັບ. ໂອເຄ ໂອເຄ ແລ້ວກໍລໍ ລໍສັກຄູ່ນະຄັບ ຖ້າໄປເລື້ອຍໆຕາມຂັ້ນຕອນເນາະ. ເຖິງຂັ້ນຕອນນີ້ເຮົາເລືອກບໍລິການການຕິດຕັ້ງແອັບ ຫຼືເພື່ອໂຫຼດເນາະ ເຮົາກໍບໍ່ເລືອກ ເຮົາກົດຢືນຢັນໄປເລີຍ ແລ້ວກໍລໍໃຫ້ມັນເຖິງ 100% ເນາະ. ໃຊ້ເວລາຢູ່ປະມານ 10 ນາທີ ຖ້າເນັດເລັວນະ ຖ້າເນັດຊ້າກໍປະມານ 10 ປາຍນາທີ. ກໍມີແຕ່ລໍຈົນກວ່າໃຫ້ມັນເຖິງ 100% ເນາະ ລໍຄັບ. ຫຼັງຈາກທີ່ໂຫຼດເສັດແລ້ວກໍຈະກົດໄປທີ່ກູເກີນເນາະ. ໂອເຄ ນີ້ເປັນໜ້າຕາແບບນີ້ລະ ພ້ອມໂຫຼດແອັບລະ. ໂອເຄ ກໍມີແຕ່ກົດໄປທີ່ຣີໂມດເນາະ ສັ່ງງານດ້ວຍສຽງ. ຖ້າໃນກໍລະນີທີ່ເຮົາບໍ່ທັນຈັບຄູ່ຣີໂມດ ເຮົາໄປກັບຄູ່ຣີໂມດກ່ອນເນາະ ໄປທີ່ຕັ້ງຄ່າ ຕັ້ງຄ່າເດີ ກໍໄປ ກົດໄປທີ່ ປຶບ ຣີໂມດອຸປະກອນເສີມເນາະ. ເຮົາເຊັກວ່າຣີໂມດໂຕນີ້ເຊື່ອມແລ້ວຮຽບຮ້ອຍ ເຫັນບໍ່ ເຊື່ອມແລ້ວເນາະ. ໂອເຄ ຮຽບຮ້ອຍ ເຮົາກໍສາມາດສັ່ງງານດ້ວຍສຽງໄດ້. ປຶບ ກົດອະນຸຍາດ ກົດປຸ່ມນີ້ເດີ ປຸ່ມສັ່ງງານດ້ວຍສຽງມື້ນີ້ ປຸ່ມຮູບໄມນີ້. ໂອເຄ ລໍຖ້າ ພໍລໍຖ້າກໍມາເລືອກທີວີ. ໂອເຄ ຫ້ອງນັ່ງຫຼິ້ນ ໂອເຄນີ້ ໂອເຄ ກໍຮຽບຮ້ອຍເນາະ. ມາອັບເດດຂ້າງໃນເຄື່ອງ ເພລສະໂຕ ເຮົາມາກົດຕົວນີ້ໃຫ້ເວົ້າເພລສະໂຕເນາະ ມັນຈະໄປເຂົ້າໄປທີ່ແອັບສະໂຕຂອງເຮົາ ກະໃຫ້ເຂົ້າມາອັບເດດຕົວນີ້ ກົດໄປທີ່ໂຕມຸມນີ້ ແລ້ວກໍໄປທີ່ອັບເດດຂ້າງໃນເຄື່ອງ ກໍຄືເປັນຊອບແວ ກົດອັບເດດໃຫ້ເບິດເນາະ ເພື່ອພ້ອມໃຊ້ງານແບບ 100%. ໂອເຄ ຫຼັງຈາກນັ້ນກໍກົດອອກໄປ ລໍໃຫ້ອັບເດດຮຽບຮ້ອຍ ແລ້ວມາເຊັກການຢູທູບວ່າຢູທູບໃຊ້ໄດ້ບໍ່. ຢູທູບເຮົາກະ ມັນຈະໃຊ້ໄດ້ສອງແບບເນາະ. ຢູທູບຂັ້ນແລກກໍຄືແບບບໍ່ໄດ້ລົງຊື່ເຂົ້າໃຊ້ ບໍ່ໄດ້ລົງຊື່ເຂົ້າໃຊ້ໃນກໍລະນີຄືມັນບໍ່ມີແອັກເຄົາເນາະ ເຮົາກໍສາມາດເລືອກໂດຍບໍ່ໃຊ້ແອັກເຄົາກໍໄດ້ ແຕ່ວ່າມັນຈະຖາມຕະຫຼອດດອກ. ໂອເຄ ເຮົາກໍແນະນຳໃຫ້ໃຊ້ແບບລູກຄ້າໃຫ້ລົງຊື່ເຂົ້າໃຊ້ຊະ ໃຊ້ແບບຣີໂມດ ເພາະວ່າລູກຄ້າທຸກຄົນນະຈະມີຈີເມວຢູ່ແລ້ວ ເຮົາກໍໃຊ້ໄດ້ຈີເມວເຮົາໄປ. ໂອເຄ ເຮົາໃສ່ Gmail ຂອງເຮົາຮຽບຮ້ອຍແລ້ວກໍກົດ Next ຖັດໄປ ແລ້ວກໍມາໃສ່ password password ເມວຂອງລູກຄ້າເອງນະ password ຂອງລູກຄ້າເອງເລີຍ ແລ້ວກໍມາໃສ່ ສອງ ສີ່ ມາລົບໄປເລີຍ. ໂອເຄ ກໍກົດ Next ໄປ. ຖ້າ password ຜິດມັນກໍຊິບໍ່ໃຫ້ເຂົ້າ ຖືວ່າ password ຖືກລະ ມັນຈະຂຶ້ນໂລໂກ້ຂອງເຮົາ. ໂອເຄ ນີ້ເປັນ account ຂອງເຮົາລະ account ຂອງເຮົາມີໃນ YouTube ມັນກໍຈະເປັນແບບນີ້. ໂອເຄ ເຮົາກໍຮຽບຮ້ອຍ. ນີ້ຄືຂັ້ນຕອນວິທີການ set up ທີວີ ກໍຮຽບຮ້ອຍ. ໂອເຄ ກໍພ້ອມໃຊ້ວຽກທົ່ວໄປ.